ວັນທີ 6 ມັງກອນ 2026, ການນຳເມືອງອຸທຸມພອນ ນຳໂດຍທ່ານ ໂພໄຊ ອິນທະວົງສາ ປະທານຄະນະກຳມະການປົກຄອງເມືອງ, ທ່ານ ທອງແດງ ອິດທິສິດ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ທ່ານນາງ ສຸກສະຫວັນ ເລີດດາສັກ ເລຂາຄະນະພັກຮາກຖານກຸ່ມບ້ານພີນ ໄດ້ລົງຕິດຕາມຊຸກຍູ້ການສືບຕໍ່ກໍ່ສ້າງທາງເບຕົງເສີມເຫຼັກທີ່ຍັງບໍ່ທັນສຳເລັດ ຊາວບ້ານດົງນ້ອຍ. ເສັ້ນທາງດັ່ງກ່າວມີຄວາມຍາວ 270 ແມັດ, ກວ້າງ 3 ແມັດ, ໜາ 15 ຊັງຕີແມັດ, ມູນຄ່າໃນການກໍ່ສ້າງຂັ້ນເບື້ອງຕົ້ນຈຳນວນ 107 ລ້ານກວ່າກີບ. ທ່ານ ໂນນ ແສງປັນຍາ ຄະນະປົກຄອງບ້ານດົງນ້ອຍ ໄດ້ລາຍງານໃຫ້ຮູ້ຕື່ມອີກວ່າ ກ່ຽວກັບການກໍ່ສ້າງທາງເບຕົງເສັ້ນທີ 1 ແມ່ນສຳເລັດຕາມແຜນ ໂດຍໄດ້ຮັບທຶນມາຈາກຫຼາຍພາກສ່ວນທີ່ໃຫ້ການປະກອບສ່ວນຊ່ວຍເຫຼືອໃຫ້ບ້ານ. ໃນການລົງກວດກາຕິດຕາມຄັ້ງນີ້, ປະທານປົກຄອງເມືອງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະນຳຂອງບ້ານ ແລະ ພໍ່ແມ່ປະຊາຊົນທີ່ເອົາໃຈໃສ່ປະກອບສ່ວນເຫື່ອແຮງຢ່າງຕັ້ງໜ້າ, ເຮັດໃຫ້ວຽກງານການກໍ່ສ້າງມີຄວາມຄືບໜ້າຫຼາຍຈົນເກືອບສຳເລັດ. ພ້ອມນີ້ທ່ານກໍຍັງໄດ້ແນະນຳອົງການປົກຄອງບ້ານ ແລະ ປະຊາຊົນເຮັດຕາມຂັ້ນຕອນຂອງການສ້າງເສັ້ນທາງເບຕົງ ເພື່ອໃຫ້ມີຄວາມທົນທານ ແລະ ບໍ່ເປ່ເພໄວ, ນຳໃຊ້ໄດ້ຍາວນານ. ພ້ອມນີ້ກໍຕ້ອງໄດ້ສືບຕໍ່ລົງມືຕື່ມໃນເຂດທີ່ຍັງບໍ່ທັນໄດ້ສຳເລັດ.